ະພີ່ນ້ອງ ຈະເປັນບັນຍາກາດທີ່ວ່າຍາມແລງຂອງພວກເຮົາ ຈາກພີ່ນ້ອງເນາະ ທີ່ວ່າບັນຍາກາດທີ່ວ່າເຂົາເຈົ້າຂີ່ເຮືອຈັກໃນມື້ນີ້ພີ່ນ້ອງ. ຂຶ້ນຫຼາຍພີ່ນ້ອງເອີຍ. ເປັນພາບທີ່ວ່າງາມເນາະ ເຂົາເຈົ້າລົງມາຕາມສາຍນ້ຳ ກໍຂຶ້ນໄປຂຶ້ນມາພີ່ນ້ອງ ເປັນຈຳນວນຫຼວງຫຼາຍ ໃນການຂີ່ເຮືອຫາງຍາວ ກໍຄ່ອນຂ້າງທີ່ວ່າບໍ່ແພງພີ່ນ້ອງເອີຍ ຄູ່ໜຶ່ງມີແຕ່ 90 ພັນ ຕໍ່ຄົນ ກໍສະເລ່ຍເປັນ 180,000 ເນາະ. ຈະໄລ່ເປັນເງິນໄທປະມານ 200 ພີ່ນ້ອງເອີຍ 200 ປາຍໜ້ອຍໜຶ່ງນີ້. ທຸກຄົນທີ່ວ່າມາຊົມຄລິບບ່າວແພງ ແຕ່ວ່າໄດ້ເຄີຍມາສຳຜັດທີ່ເຮືອຫາງຍາວຕາມສາຍນ້ຳແມ່ນ້ຳຊອງນີ້ບໍ່ພີ່ນ້ອງ ກໍຄອມເມັນກັນໄດ້ເນາະພີ່ນ້ອງເນາະ. ເຫັນແສງຕາເວັນ ເພາະວ່າໃກ້ຈະລຶບ ເວລາກໍປະມານ 4 ໂມງແລ້ວພີ່ນ້ອງ. ເອົາ ທຸກຄົນເນາະ ທີ່ວ່າບ່າວແພງຢູ່ທີ່ມຸມສູງເນາະ ທີ່ວ່າຢູ່ທີ່ຂົວທີ່ເຂົາເຈົ້າສ້າງໃນປີແລ້ວນີ້ ແຕ່ວ່າຢູ່ມຸມສູງແບບນີ້ຈະເຫັນ ເປັນພາບທີ່ວ່າບັນຍາກາດເຂົາເຈົ້າລ່ອງເຮືອ ທີ່ວ່າງາມພີ່ນ້ອງ. ຈະເຫັນພູເຫັນຜາ ແລ້ວກະເຫັນບ້ານພັກໂຮງແຮມເນາະ ທີ່ເຂົາເຈົ້າຕັ້ງຢູ່ແຄມນ້ຳຊອງ ຖືວ່າງາມເລີຍ. ໂອ້ ມື້ນີ້ເຂົາເຈົ້າມາຂີ່ເຮືອຈັກຫຼາຍ. ໂອ້ ພີ່ນ້ອງ ຈະເຫັນພາບບັນຍາກາດ 360 ອົງສາເນາະ ຈະເຫັນເຂົາເຈົ້າຂີ່ພາຣາມໍເຕີໃນຕົວເມືອງວັງວຽງແບບນີ້ເລີຍ. ທີ່ຕັ້ງກໍຢູ່ບ້ານຫ້ວຍແຍ່ເນາະ ທີ່ວ່າເຂົາເຈົ້າໃຫ້ບໍລິການຂີ່ພາຣາມໍເຕີພີ່ນ້ອງ. ເອົາ ມາແລ້ວພີ່ນ້ອງ ໂອ້ ຫຼາຍເນາະ ທີ່ເຂົາເຈົ້າຂັບຂີ່ໃນມື້ນີ້ເລີຍ. ຈະເຫັນບອນລູນຂຶ້ນຫຼາຍໜ່ວຍໃນທ້ອງຟ້າ ແບບຄ່ຳບັນຍາກາດຕອນແລງ. ຈະເຫັນນັກທ່ອງທ່ຽວເນາະ ເຂົາເຈົ້າມາຂຶ້ນຫຼາຍໃນມື້ນີ້ກໍໄດ້ພີ່ນ້ອງ. ນັກທ່ອງທ່ຽວທີ່ວ່າມາທ່ຽວມາຊົມວິວທິວທັດທີ່ວ່າງາມເດ້ພີ່ນ້ອງ. ເຂົາເຈົ້າມາຊົມບັນຍາກາດເນາະ ກໍຈະເຫັນພາບແສງອາທິດທີ່ວ່າເປັນຈະລິບຂອບພູຂອບຜາແບບນີ້ເລີຍ. ຈະຍິນສຽງແຕ່ພາຣາມໍເຕີເນາະ ທີ່ເຂົາເຈົ້າຂັບພີ່ນ້ອງ. ເພາະວ່າເປັນວັນຢຸດແດ່ແບບນີ້ ຈະມີນັກທ່ອງທ່ຽວມາທ່ຽວຫຼາຍໃນຕົວເມືອງວັງວຽງ. ເຫັນຜາເນາະ ຖືວ່າງາມເລີຍພີ່ນ້ອງ. ເຫັນພູເຫັນຜາ ເຫັນວິວທິວທັດ ຖືວ່າ 360 ອົງສາເລີຍເນາະ. ດຽວຈະຍ່າງໄປລົງທີ່ວ່ານັກທ່ອງທ່ຽວທີ່ວ່າມາຊົມບັນຍາກາດເນາະ ທີ່ເຂົາເຈົ້າມານັ່ງຫຼິ້ນຕາມຂົວທີ່ເຂົາເຈົ້າສ້າງມາພີ່ນ້ອງ. ຈະເຫັນເນາະ ນັກທ່ອງທ່ຽວລໍຖ້າຂຶ້ນພາຣາມໍເຕີກະເປັນຈຳນວນຫຼາຍ ແລ້ວກະເຂົາເຈົ້າກະຈະມາຊົມບັນຍາກາດຈະລອບໆເນາະ ຈະເປັນພະອາທິດຕົກດິນໄປພ້ອມເລີຍພີ່ນ້ອງ. ວ່າກະຕັ້ງເປັນຈຸດທີ່ວ່າໄດ້ເໝາະກັບທິວທັດທຳມະຊາດທີ່ວ່າງາມເລີຍ. ເຫັນພາບລອບໆເນາະ ທີ່ເຂົາເຈົ້າຂີ່ພາຣາມໍເຕີແບບນີ້ ແລ້ວກະຂຶ້ນບອນລູນ ຂີ່ບອນລູນ ເຕັມທົ່ວທ້ອງຟ້າພີ່ນ້ອງ. ນັກທ່ອງທ່ຽວກໍຫຼັ່ງໄຫຼເຂົ້າມາໃນໂຕເມືອງວັງວຽງພີ່ນ້ອງ. Someone is literally about to say. ໂອ້ ເປັນແນວເນາະ ຄັນວ່າລົງແປັບດຽວພີ່ນ້ອງ ຈະເຫັນນັກທ່ອງທ່ຽວຂຶ້ນເລີຍ ເຂົາເຈົ້າກໍມາໃຊ້ບໍລິການຂີ່ພາຣາມໍເຕີນີ້ຫຼາຍ. ທຸກຄົນທີ່ວ່າມາຂີ່ພາຣາມໍເຕີນີ້ ຖ້າມີໂລກປະຈຳໂຕເນາະ ຫຼືວ່າເປັນຄວາມດັນບໍ່ ຫຼືວ່າອາການຫຍັງຕ່າງໆນີ້ ກະມີຄວາມສ່ຽງໜ້ອຍໜຶ່ງ ເພາະວ່າຂຶ້ນນີ້ຈະວິນຫົວເນາະ ຫຼືວ່າລາໂລກທີ່ວ່າເປັນຫົວໃຈນີ້ ກະຫົວໃຈທີ່ວ່າເຕັ້ນໄວເດ້ພີ່ນ້ອງເດ້. ເພາະເຂົາເຈົ້າຂັບຈອຍເຫັນພາບທີ່ວ່າມຸມສູງ ໄປຂີ່ສູງເລີຍພີ່ນ້ອງ. ໂອ້ ບອນລູນເນາະ ເອົາຂຶ້ນຫຼາຍໜ່ວຍເລີຍ. ເປັນຈຸດທີ່ວ່ານັກທ່ອງທ່ຽວມາຂີ່ພາຣາມໍເຕີຫຼາຍ. ໂອ້ ເຂົາເຈົ້າຈະເຮັດງາມເນາະ ທີ່ວ່າເຂົາເຈົ້າກໍມີການສ້າງການສາສະຖານທີ່ທີ່ວ່າບ່ອນຈຸດທີ່ເຂົາເຈົ້າຂຶ້ນພາຣາມໍເຕີເນາະ. ຈະມີຕັ່ງນັ່ງເນາະ ທີ່ເຂົາເຈົ້າເອົາເຟືອງ ອັດເຟືອງ ເພື່ອໃຫ້ນັກທ່ອງທ່ຽວມານັ່ງສະຖານທີ່ແຫ່ງນີ້ພີ່ນ້ອງ. ໂອ້ ງາມເນາະ ທີ່ເຂົາເຈົ້າເຮັດທາງຍ່າງ ມີນັກທ່ອງທ່ຽວທີ່ວ່າມາຊົມພະອາທິດຕົກດິນ ແລ້ວກະມາຂີ່ພາຣາມໍເຕີ ມາຊົມທິວທັດທຳມະຊາດແບບນີ້ກະຫຼາຍພີ່ນ້ອງ. ອາດຈະເປັນນັກທ່ອງທ່ຽວທີ່ວ່າຊາວຢູໂຣບ ຄົນອາເມລິກາເນາະ ແລ້ວກະຄົນການາດາມາຫຼາຍ. ເຂົາຈະໃສ່ຕາມຄັນນາແບບນີ້ເນາະ ຮອດຍາມລະດູເຂົາດຳນາ ເຂົາເຈົ້າຈະເຮັດນາພີ່ນ້ອງ. ກໍຈະໄດ້ແບບວ່າງາມໄປອີກແບບ. ຈະເຫັນເຂົາເຈົ້າເນາະ ເອົາລົດຈົກມາ ແລ້ວກໍມາບຸກເບີກສະຖານທີ່ ກຳລັງເຮັດຕູບເຮັດຫຍັງ. ວ້າ ຜາເນາະ ວ່າງາມຫຼາຍ. ໂອ້ ມັນຫຼຸດເນາະ ເປັນຈຸດນີ້ເນາະ ກໍຂຶ້ນຫຼາຍໜ່ວຍພີ່ນ້ອງ. ວ້າວ ວ່າງາມເລີຍ. ອີກຈຸດໜຶ່ງເຂົາເຈົ້າກໍຂຶ້ນຫຼາຍ ຈະເຫັນພາຣາມໍເຕີເນາະ ເຈົ້າຂີ່ເຕັມທ້ອງຟ້າເລີຍ. ຈະເຫັນນັກທ່ອງທ່ຽວ ແຕ່ວ່າມາທ່ຽວມາຫຼິ້ນ ກໍເລີ່ມທະຍອຍມາເປັນຈຳນວນຫຼາຍ. ທຸກຄົນເນາະ ແຕ່ວ່າມາຊົມຄລິບບ່າວແພງ ຢ່າລືມຄອມເມັນ ຢ່າລືມກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກໍເຂົ້າວ່າສະບາຍດີ.